ໂອ້ ຂຶ້ນຄັກອີ່ຫຼີເນາະ. ຮະ ໝູໄປລັກກິນຫຍັງ? ລັກກິນຜັກບົ້ງ. ປ້າ ໝູຂອງຄືນ. ແມ່ນ. ຜັກບົ້ງນີ້ ຜັກກາດມັນກິນຫຼາຍ. ຜັກກາດ ພີ່ນ້ອງເອີຍ. ໝູເຂົ້າ ມັນເຂົ້າໃນຊ່ວງໃດນີ້ຫະ? ໂອ້ ມັນເຂົ້າທາງຫົວຕົວນັ້ນ. ໂອ້ ຈະຕ້ອງອັນນັ້ນເດີ ອັດເອົານະຫຍັງ ອັດເດີ ໝາກຖົ່ວກັບໝາກງາມໆນັ້ນເນາະ. ມື້ນັ້ນນັ້ນຝົນຕົກແບບລົມມັນພັດແຮງ. ໂອ້ ຝົນຕົກລົມມັນພັດແຮງ. ແມ່ນ. ປ້າ ພີ່ນ້ອງເອີຍ ຜັກບຸ້ງນີ້ກໍງາມອີ່ຫຼີເນາະ ແຕ່ໝູກັດກ່ອນ. ປ້າ ໝາກພິກໃຫຍ່ເອົາມາແຕ່ໃສອີກ? ໂອ້ ນີ້ ໝາກພິກເພິ່ນຕິດເບິດແລ້ວພີ່ນ້ອງ ໄວວາອີ່ຫຼີເນາະ. ດິນຊຸ່ມຂະໜາດເນາະນີ້ ຝົນຕົກບໍ່ນີ້ຫະ? ແມ່ນ. ໂອ້ ຊຸ່ມເລີຍເນາະ ແລ້ວກໍຫົດນຳແດ່ເນາະ. ລົກຫຍ້າລົກຍຸງອອກບາດນີ້ພີ່ນ້ອງເອີຍ. ເອີ ຄັກອີ່ຫຼີ ງາມອີ່ຫຼີສວນເຈົ້ານີ້ເນາະ. ນີ້ພີ່ນ້ອງເອີຍ ໝາກກະໂພດກໍມີເນາະ ໝາກກະໂພດກໍອອກ. ອັນນີ້ເບ້ຍຜັກກາດ ເບ້ຍພິກ ຕົວໃດພິກ ນີ້ດິ. ປ້າ ຂຶ້ນຫຼາຍເລີຍພິກເນາະ. ໂອ້ ນີ້ພີ່ນ້ອງເອີຍ ໝາກພິກໝາກເຂືອ ມັນລົດ ປູກນຳຫຼັງນຳ ປູກງ່າຍອີ່ຫຼີ ລໍຝຸ່ນມັນຢູ່ກັບໂຕເລີຍເນາະ. ໂດຍ. ງາມອີ່ຫຼີພີ່ນ້ອງເອີຍ ຜັກຫຍ້າຂາຂີງເພິ່ນນີ້ ເບິ່ງ ຄັກອີ່ຫຼີ ໃຫຍ່ໄວອີ່ຫຼີເນາະ. ໂດຍ. ໝາກພິກຕົ້ນໃຫຍ່ອີກ. ແມ່ນ. ກົ້ນມາບໍ່ຕົວນີ້ຫະ? ໂດຍ. ໝາກພິກຂາວເນາະ. ແມ່ນ. ນີ້ພີ່ນ້ອງເອີຍ ໝາກເຕັມເລີຍ ຊູມໃຫ້ເບິ່ງ ນີ້ໝາກພິກ ນີ້ ມີແຕ່ໝາກໃຫຍ່ໆເນາະ. ໂດຍ. ພີ່ນ້ອງເອີຍ ລົກຫຍ້າເນາະ. ແມ່ນ. ດຸອີ່ຫຼີເນາະ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ມື້ນີ້ເຮົາກະມາອັບເດດເນາະ ຢ້ຽມຢາມຄອບຄົວເອື້ອຍບົວສີ ພີ່ນ້ອງເອີຍເນາະ. ກໍມີຜູ້ໃຫຍ່ເພິ່ນ ທາງອັນເອື້ອຍດວງຕາວັນເພິ່ນວ່າໃຫ້ຍ້າຍ ໃຫ້ເປີດປະຕູຢູ່ນີ້ເນາະ ວ່າຊິມາແນະນຳເພິ່ນເປີດປະຕູຢູ່ນີ້ເນາະ ພີ່ນ້ອງເອີຍ. ໃຫ້ເພິ່ນຕັດແລ້ວເປີດປະຕູຢູ່ນີ້ ພີ່ນ້ອງ ອັດໄວ້ທາງນັ້ນມັນໂຄ້ງເນາະ ຫຼືວ່າເພິ່ນສູບນ້ຳຢູ່ທາງນັ້ນກໍໄດ້ ພີ່ນ້ອງເອີຍ. ເພິ່ນສູບນ້ຳແລ້ວເພິ່ນເທຂຶ້ນໄປຫັ້ນ ແລ້ວໃສ່ອັນນ່າກະພຸຍຕົວນັ້ນແຫຼະ ເພິ່ນເຂົ້າໄປຫົດຢູ່ໃນເນາະ ພີ່ນ້ອງ. ນີ້ ອໍ ແຕກໜໍ່ໄວອີ່ຫຼີ. ໂອ້ ຜັກກາດນີ້ຊິໄດ້ກິນແລ້ວເນາະ. ໂອ້ ໄວອີ່ຫຼີ ພີ່ນ້ອງເອີຍ. ໂອ້ ຂຶ້ນຄັກອີ່ຫຼີເນາະ. ຮະ ໝູໄປລັກກິນຫຍັງ? ລັກກິນຜັກບົ້ງ. ປ້າ ໝູຂອງຄືນ. ແມ່ນ. ຜັກບົ້ງນີ້ ຜັກກາດມັນກິນຫຼາຍ. ຜັກກາດ ພີ່ນ້ອງເອີຍ ໝູເຂົ້າ ມັນເຂົ້າໃນຊ່ວງໃດນີ້ຫະ? ໂອ້ ມັນເຂົ້າທາງຫົວຕົວນັ້ນ. ໂອ້ ຈະຕ້ອງອັນນັ້ນເດີ ອັດເອົານະຫຍັງ ອັດເດີ ໝາກຖົ່ວກັບໝາກງາມໆນັ້ນເນາະ. ມື້ນັ້ນນັ້ນຝົນຕົກແບບລົມມັນພັດແຮງ. ໂອ້ ຝົນຕົກລົມມັນພັດແຮງ. ແມ່ນ. ປ້າ ພີ່ນ້ອງເອີຍ ຜັກບຸ້ງນີ້ກໍງາມອີ່ຫຼີເນາະ ແຕ່ໝູກັດກ່ອນ. ປ້າ ໝາກພິກໃຫຍ່ເອົາມາແຕ່ໃສອີກ? ໂອ້ ນີ້ ໝາກພິກເພິ່ນຕິດເບິດແລ້ວ ພີ່ນ້ອງ ໄວວາອີ່ຫຼີເນາະ. ດິນຊຸ່ມຂະໜາດເນາະນີ້ ຝົນຕົກບໍ່ນີ້ຫະ? ແມ່ນ. ໂອ້ ຊຸ່ມເລີຍເນາະ ແລ້ວກໍຫົດນຳແດ່ເນາະ. ລົກຫຍ້າລົກຍຸງອອກບາດນີ້ ພີ່ນ້ອງເອີຍ. ເອີ ຄັກອີ່ຫຼີ ງາມອີ່ຫຼີສວນເຈົ້ານີ້ເນາະ. ນີ້ພີ່ນ້ອງເອີຍ ໝາກກະໂພດກໍມີເນາະ ໝາກກະໂພດກໍອອກ. ອັນນີ້ເບ້ຍຜັກກາດ ເບ້ຍພິກ ຕົວໃດພິກ ນີ້ດິ. ປ້າ ຂຶ້ນຫຼາຍເລີຍພິກເນາະ. ໂອ້ ນີ້ພີ່ນ້ອງເອີຍ ໝາກຖົ່ວນີ້ງາມອີ່ຫຼີ ຍອມຮັບເລີຍ. ໝາກແຕງກໍງາມເນາະ. ໂອ້ ເບ້ຍໝາກພິກກະຫຼາຍອີ່ຫຼີບາດນີ້ເນາະ. ໂດຍ ນີ້ພີ່ນ້ອງຕິດເບິດເລີຍ. ເອົາ ສະບາຍດີເອື້ອຍບົວສີ. ສະບາຍດີ. ໂອ້ ຫຼົກຫຍ້າອອກເນາະ. ໂດຍ ວ່າອັນນີ້ມັນຝຸ່ນຫຼາຍອີ່ຫຼີ ສະແດງວ່ານີ້ເນາະ. ແມ່ນ. ນີ້ພີ່ນ້ອງເອີຍ ບາດນີ້ ໝາກພິກໝາກເຂືອ ມັນລົດ ປູກນຳຫຼັງນຳ ປູກງ່າຍອີ່ຫຼີ ລໍຝຸ່ນມັນຢູ່ກັບໂຕເລີຍເນາະ. ໂດຍ. ງາມອີ່ຫຼີພີ່ນ້ອງເອີຍ ຜັກຫຍ້າຂາຂີງເພິ່ນນີ້ ເບິ່ງ ຄັກອີ່ຫຼີ ໃຫຍ່ໄວອີ່ຫຼີ ລໍເນາະ. ໂດຍ. ໝາກພິກຕົ້ນໃຫຍ່ອີກ. ແມ່ນ. ກົ່ນມາບໍ່ໂຕນີ້ຫາ? ໂດຍ. ໝາກພິກຂາວເນາະ. ແມ່ນ. ນີ້ພີ່ນ້ອງເອີຍ ໝາກເຕັມເລີຍ ຊູມໃຫ້ເບິ່ງ ນີ້ໝາກພິກ ນີ້ ມີແຕ່ໝາກໃຫຍ່ເນາະ. ໂດຍ. ພີ່ນ້ອງເອີຍ ຫຼົກຫຍ້າເນາະ. ແມ່ນ. ດຸອີ່ຫຼີລໍ ຫຍ້າແຫ້ວໝູໂຕນີ້ເນາະ. ແມ່ນ. ໝູມັກດຸດກິນແທ້ພີ່ນ້ອງເອີຍ. ມັນມັກກິນຜັກໝູ. ຜັກອັນນີ້ກະມັນມີຝົນຫຼາຍ ມັນຂຶ້ນໄວ. ຝົນຕົກໃສ່ເນາະ. ແມ່ນ. ຝົນຕົກບໍ່ຫວ່າງວານຊືນນີ້? ຕົກ. ແຮງເຕີບບໍ່ທາງນີ້? ແຮງ. ອໍ ທັງລົມທັງອັນນັ້ນເນາະ. ແມ່ນ. ພີ່ນ້ອງເອີຍ ເຮັດໃຫ້ອັນນີ້ພີ່ນ້ອງ ເຮັດໃຫ້ຜັກຫຍ້າຂາຂີງ ມັນເປັນ ເປັນງາມເນາະ. ອໍ ນີ້ເບ້ຍຜັກເພິ່ນພີ່ນ້ອງເອີຍ ເປັນງາມຄັກອີ່ຫຼີ. ໝູກະມັກເຂົ້າພີ່ນ້ອງເອີຍ ນີ້ ມາກິນຜັກບົ້ງເພິ່ນ. ໝາກພິກໜ່ວຍໃຫຍ່ໆ ພີ່ນ້ອງເອີຍ ຕິດແລ້ວເນາະນີ້. ໂອ້ ກຳລັງຊິຕິດເນາະ ພີ່ນ້ອງເອີຍ. ເອົາບົວບໍ່ຫົດເອົານີ້? ໂອ້ ຜັກບົ້ງນີ້ງາມອີ່ຫຼີພີ່ນ້ອງເອີຍ ຜັກບົວກະງາມເນາະ. ບາດນີ້ບໍ່ໃຫ້ໝູເຂົ້າມາເດີ ລະວັງເດີ. ງາມໆ ຜັກບົວຊຸເຈົ້ານີ້ ຜັກບົວເລີຍກະງາມອີ່ຫຼີພີ່ນ້ອງເອີຍນີ້. ນີ້ພີ່ນ້ອງເອີຍ ໝາກຖົ່ວ ໝາກຖົ່ວນີ້ໃສ່ຄ້າງເດີ ຫາຄ້າງມາໃສ່ເດີ. ໝາກແຕງເຈົ້າກະໃສ່ຄ້າງໂລດ ໃສ່ຄ້າງໂລດ. ອັນນີ້ຫາ ໝູກັດໄປແຮງແຕກພີ່ນ້ອງເອີຍ ຜັກບົ້ງນີ້ ແຕກງາມອີ່ຫຼີລໍ. ຄັນໝູບໍ່ກັດນີ້ໄດ້ກິນເດ້ນີ້ ພໍດີກິນເລີຍຊ່ຳນີ້ພີ່ນ້ອງເອີຍ. ໂອ້ ຕຳໝາກຫຸ່ງເນາະ ກະພໍດີອັນ ທາງວາລາກະຊິມາແຈ້ງວ່າອີກຈັກສອງສາມມື້ ຊິເອົາອັນປູນມາສົ່ງເດີ. ໂດຍ. ປູນກັບຫີນກັບຊາຍພີ່ນ້ອງເອີຍ. ໂດຍ. ແຕ່ວ່າງົບປະມານທາງເອື້ອຍລິຊາພີ່ນ້ອງເອີຍ ໂດຍ ເນາະ ເພິ່ນກະຝາກໄວ້ໃຫ້ວາລາ 300 ແຕ່ວ່າອັນນ່າ ມັນຍັງບໍ່ພໍງົບຄ່າສ້າງອີກພີ່ນ້ອງ ຈັກຊິເຮັດຈັ່ງໃດພີ່ນ້ອງເອີຍ. ທາງວາລາກະເບິດແລ້ວ ເພາະວ່າໄລ່ປູນຫາໂຕນໜຶ່ງເນາະ ໂດຍ ຫຼືວ່າຕັນໜຶ່ງພີ່ນ້ອງເອີຍ ໂຕນໜຶ່ງ ທາງລາວເພິ່ນຮ້ອງ ໂດຍ ປູນຫາ 20 ສອບ ໂຕນໜຶ່ງ ແລ້ວກະຫີນກັບຊາຍເນາະ ໂດຍ ແລ້ວກະອັນດິນບລັອກແດ່ເນາະ ໂດຍ ດິນບລັອກຊິກໍ່ຂ້າງມັນເນາະ ໂດຍ ເອົາດິນບລັອກລຽງໄປ ແລ້ວກະໃສ່ເຫຼັກ ແລ້ວກະເທເລີຍ ເທປູນໃສ່ເລີຍເນາະ ໂດຍ ເທຄານເທຫຍັງມັນນະພີ່ນ້ອງເອີຍ ຄານຈັບມັນນະເນາະ ໂດຍ ບາດນີ້ບໍ່ມີງົບຄ່າສ້າງພີ່ນ້ອງເອີຍ ຈັກຊິເຮັດຈັ່ງໃດຕໍ່ບາດນີ້ ອົດເອົາເດີ ໂດຍ ທາງວາລາກະເບິດງົບປະມານແລ້ວພີ່ນ້ອງ ແຕ່ວ່າຊິສັ່ງມາໃຫ້ເພິ່ນ ແຕ່ວ່າປູນເອົາເຂົ້າໄປເກັບໄວ້ໃນເນາະ ໂດຍ ທາງອັນເອື້ອຍດວງຕາວັນເພິ່ນກະຢາກໃຫ້ທາງເຈົ້ານີ້ຫານະມາ ຫາຄົນມາຕີໄມ້ແນບໃຫ້ແດ່ເພິ່ນວ່າ ຈ້າງຊະ ເຮົາຈ້າງມື້ນະຊິໄດ້ບໍ່? ຄືຊິບໍ່ໄດ້ເນາະ ຕີໄມ້ແນບຊື່ ແນບໃສ່ອັນນີ້ຫວາ? ແນບທາງເທິງນະ ແຕ່ວ່າເພາະວ່າເຮົາຍັງຊິເທຄານຢູ່ ເຮົາກະບໍ່ແນບທາງຫຼັງ ແນບແຕ່ທາງເທິງພຸ້ນຊື່ໆເນາະ ແນບໃສ່ທຳມະດາ ຫຼືວ່າແນວໃດ? ແນບ ມັນແນບສ່ຳໃດສ່ຳໜຶ່ງຫັ້ນນະເນາະ ເພາະເຮົາຍັງຊິເທຄານທາງຫຼັງຢູ່ພີ່ນ້ອງເອີຍ ເພາະວ່າເຮົາຈຳເປັນຕ້ອງຮື້ຄືເກົ່າຫັ້ນແຫຼະເນາະ ຈຳໄດ້ບໍ່ວ່າຊິໃຫ້ຈ້າງມານະ? ດຽວເຮົາຊິສອບຖາມລາຍລະອຽດເພິ່ນອີກທີໜຶ່ງເດີ ເພາະວ່າທາງງົບປະມານທາງວາລາກະ ເບິດແຫຼະ ຈັກຊິເຮັດຈັ່ງໃດເນາະ. ອັນນີ້ຄືເອື້ອຍດວງຕາວັນນະ ຜູ້ທີ່ເຄີຍຊ່ວຍເຫຼືອເຈົ້າ ອັນນ່າ ຊື້ຂອງຢູ່ຂອງກິນເນາະ ແລ້ວກໍສົມທົບອັນຊ່ວຍເຫຼືອເລື່ອງຂອງອັນເຮັດໃບຕາດິນຫັ້ນເດີ. ໂດຍ. ເພິ່ນກໍສົມທົບຊ່ວຍກັນ ແຕ່ວ່າຫຼັກໆທີ່ສຸດກະ ຊ່ວຍຫຼາຍທີ່ສຸດກໍຄື ອັນນ່າ ເອື້ອຍລິຊາແຫຼະເດີ. ໂດຍ. ເພິ່ນທັງຊື້ທັງດິນເນາະ. ໂດຍ. ຊື້ເຮືອນໃຫ້ເນາະ. ໂດຍ. ພີ່ນ້ອງເອີຍ ແຕ່ວ່າ ອັນນ່າ ແລ້ວກະເພິ່ນຝາກມາອີກ 300 ພີ່ນ້ອງເອີຍ. ໂດຍ. ໃຫ້ເທພື້ນເນາະ. ໂດຍ. ແຕ່ວ່າໃນການເທພື້ນນີ້ ເວລາກະຢາກອັນເທຄານໃຫ້ເພິ່ນນຳແດ່ເນາະ ພໍໃຫ້ມັນແໜ້ນເນາະ. ໂດຍ. ກັນປວກກັນຫຍັງເນາະ. ໂດຍ. ເພາະມັນເປັນເສົາໄມ້ພີ່ນ້ອງເອີຍ. ເອົ້າ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ໂດຍ. ລູກຊາຍໄປໃສມື້ນີ້? ໄປຂົນໄມ້ຕິວນຳ. ໂອ້ ລູກຊາຍ ໄປລະ ອໍ ໄປຮັບຈ້າງ. ແມ່ນ ໄປຮັບ ຂົນໄມ້ຕິວ. ແມ່ນ. ໂອ້ ອັນນີ້ກໍຕິດແຫຼະເນາະ. ໂດຍ. ໝາກພິກນີ້ຕິດແຫຼະເນາະ. ໂດຍ. ໝູລັກລອບເຂົ້າມາ ບໍ່ໃຫ້ມັນເຂົ້າເດີບັດນີ້. ໂດຍ. ເສຍດາຍເຄື່ອງປູກໄດ໋. ແມ່ນແຫຼະ. ໝູຊາວບ້ານບໍ່ ຫຼືໝູໃຜ? ແມ່ນ ໝູຊາວບ້ານນັ້ນແຫຼະ. ໝາກຖົ່ວນີ້ກໍຫຼາຍເລີຍພີ່ນ້ອງເອີຍ. ມັນລັກ ອັນນີ້ໄປກາງຄືນ. ເຜົາໄໝ້ບໍ່ໂຕນີ້ ຂີ້ແກບນີ້? ແມ່ນ. ໂອ້ ຕິດແຫຼະພີ່ນ້ອງເອີຍ ໝາກເຂືອເພິ່ນນີ້ ຕິດເບິດແຫຼະເນາະ. ໃສ່ຕົວອັນນີ້ແຫຼະ. ນີ້ພີ່ນ້ອງເອີຍ ນີ້ຂີ້ແກບເພິ່ນເຜົາໄໝ້. ໝາກຖົ່ວກໍຍັງຫຼາຍຢູ່ ຍັງຕຳໄດ້ກິນຢູ່ເນາະ. ນີ້ພີ່ນ້ອງເອີຍ ໝາກບວບກໍມີ ນີ້ ໝາກແຕງ. ໂອ້ ໝາກແຕງນີ້ກໍນານຕາຍເນາະ. ຄືບໍ່ກິນລະ ໝາກບັກໃຫຍ່ຫຍັງນີ້ ນີ້ ນອນແອງແຫຼງຢູ່ນີ້ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ໝາກແຕງເພິ່ນ ງົວກິນເບິດເຄິ່ງໜຶ່ງເນາະ ແຕ່ກີ້. ອັນນີ້ກໍເລີ່ມຕິດແລ້ວເນາະ. ຜັກຫອມອັນເສີມພີ່ນ້ອງເອີຍ. ໂອ້ ປູກອັນນີ້ ຜັກຄະນຳໄດ້ເນາະ. ເບ້ຍມັນບໍ່ ຫຼືເອົາກ້າງມາປູກນີ້? ອັນນັ້ນກ້າງມັນ. ໂອ້ ກ້າງມາປັກໃສ່ກໍເປັນໂລດບໍ່? ເປັນ. ຫ້ວຍ ຄືປູກເປັນຫວາ? ເຂົາເອົາກ້າງມາຕັດເອົາ. ຕັດແລ້ວມາຊຳໃສ່ໂລດ. ແມ່ນ. ຄັກຢູ່ເດ້ພີ່ນ້ອງເອີຍ. ກ້າງມັນມີບໍ່? ຂໍນີ້ເດີ ຢາກໄປປູກ. ຂອງນ້ອງຊາຍ. ນີ້ພີ່ນ້ອງ ຜັກຄະ ໃຄແຕ່ມັນລົກງ່າຍເນາະ. ໂດຍ. ລົກຫຍ້ານີ້ ລົກງ່າຍອີ່ຫຼີ. ອັນນີ້ມີແຕ່ຝຸ່ນເນາະ. ຝຸ່ນຢ່າງດຽວ. ສະອອນອີ່ຫຼີດິນເພິ່ນນີ້ພີ່ນ້ອງເອີຍ. ປູກຫຍັງກໍຊິໄດ້ກິນໄດ້ເບິ່ງຊົງນີ້. ໝາກແຕງນີ້ເຮັດຄ້າງຂຶ້ນເດີນີ້ ຂຶ້ນເບິດແລ້ວ. ໂດຍ. ອໍ ໂທ້ ຄັກອີ່ຫຼີ. ລົກແຕ່ເຊົ້ານີ້ພຸ້ນເດ້ເນາະ. ໂດຍ. ນີ້ຮອຍລົກ. ແຕ່ເຊົ້າ. ໂອ້ ຄັກໆ. ຫົດນ້ຳແລ້ວກໍລົກ ອັນນີ້ຫຍ້າອີກ. ຄັກອີ່ຫຼີ. ປະ ເຂົາວ່າມັນຮ້ອນແດດແລ້ວກໍເຊົາ. ໂດຍ. ເຮັດແຕ່ເຊົ້າ ຜູ້ມາກໍເຫັນເພິ່ນເຮັດເລີຍພີ່ນ້ອງເອີຍ. ແຕ່ເພິ່ນເຊົາເນາະ ອາກາດກໍໃນຊ່ວງ 8 9 ໂມງນີ້ກໍຮ້ອນໄວອີ່ຫຼີເນາະ. ໂດຍ. ເຮັດໄດ້ແຕ່ຕອນເຊົ້າເນາະ. ແມ່ນ. ເພິ່ນວ່າຢາກໃຫ້ເຈົ້າເປີດປະຕູຢູ່ບ່ອນນີ້ ທາງເອື້ອຍ ອັນນ່າ ດວງຕາວັນເພິ່ນວ່າ. ແລ້ວກໍອັດທາງໜ້າອັດຕາເລີຍ ມັນຈັ່ງໃກ້ກັບບ່ອນເວລາສູບນ້ຳຫຍັງຂຶ້ນມານີ້ເນາະ. ຕັດນີ້ເນາະ. ເອີ ຖ້າບໍ່ຕັດກໍ ຫຼືວ່າເຮັດບັນໄດຂຶ້ນມາບໍ່? ເຮັດໄດ້ຂ້າມ ເສຍດາຍຕາໜ່າງ ຫຼືວ່າແລ້ວແຕ່ເຈົ້າ. ແຕ່ວ່ານ້ຳອະ ຊຸມເຈົ້າຕັກມາໃສ່ນີ້ແມ່ນບໍ່? ມັນຍາກ. ຕັກ ຊຸມເຈົ້າຕັກອັນມາໃສ່ນີ້. ເທໃສ່ນີ້. ໂອ້ ຕັກມາສູບມັນເທໃສ່ນີ້ກໍຫຼາຍຢູ່ເນາະ. ເທໃສ່ນີ້ເຕັມແລ້ວກໍ ໄປຮອດພຽງພໍ. ໂອ້ຍ ດີ ດີ ດີ. ຕ້ອງສອງຜູ້ເພິ່ນຈັ່ງພໍ. ຫົດນ້ຳຫຼາຍ. ຫົດນ້ຳຫຼາຍເນາະ. ແມ່ນ ມັນຮ້ອນ. ຄັກອີ່ຫຼີພີ່ນ້ອງເອີຍນີ້. ອັນນີ້ກໍໄດ້ ຂີ້ແກບ ຂີ້ແກບນີ້ງາມເນາະ. ມັນເປັນແບບວ່າເສດຮຳເສດຫຍັງແດ່ໄດ໋ນີ້ພີ່ນ້ອງເອີຍນີ້. ງາມ. ງາມອີ່ຫຼີ. ຜັກກາດນີ້ກໍງາມເນາະ. ໂອ້ຍ ໝູມາດຸດກ່ອນພີ່ນ້ອງເອີຍ. ຊິໄດ້ກິນໄວຢູ່ໄດ໋ນີ້ເນາະ ໝາກພິກນີ້ເນາະ. ແມ່ນ. ອໍ ເປັນໄວອີ່ຫຼີພີ່ນ້ອງເອີຍ ຕິດໄວ ຕິດໄວ ເພາະດິນອັນນີ້ຄັກອີ່ຫຼີ ດິນງາມເນາະ. ໂດຍ. ນີ້ນະ ສັງເກດເບິ່ງພີ່ນ້ອງເອີຍ ໝາກອັນນີ້ນີ້ ໝາກຖົ່ວເນາະ ບໍ່ເກີນ 2-3 ທິດກໍເຫັນແລ້ວນີ້. ເອີ ມັນເຂົ້າໃນນີ້ນີ້. ໂອ້ ນີ້ອັດໄດ້ດີ ເອົານະມາແນບໄວ້ພຸ້ນ ພຸ້ນ ພຸ້ນ ແນບໄວ້ຖີ່ໆ ຕອກໄວ້ອີກຫັ້ນນີ້. ອັນນີ້ມັນບໍ່ໄດ້ເຂົ້າແລ້ວ ເຂົາຕອກຖົ່ວເລີຍ ຕົວຕອກຖົ່ວເລີຍ. ອັດອີກ ຕອນນັ້ນນະມັນອອກໝົດເລີຍ ຕະປູມັນຫຼຸດອອກ. ໂອ້ ມັນກໍຕອກມາ ເອີ ແລ້ວກໍເຂົ້າໄປຕອກໃໝ່ເລີຍ. ເບິ່ງພີ່ນ້ອງ ສວນເພິ່ນກໍງາມອີ່ຫຼີເລີຍ ນີ້ ທາງເອື້ອຍດວງຕາວັນເນາະພີ່ນ້ອງ ເພິ່ນກໍວ່າໃຫ້ແນບຕົວນີ້ເນາະ ທາງບັກຫຼ້າຖາມເພິ່ນ ຖາມເອື້ອຍບົວສີ ເພິ່ນວ່າມັນຕິດບັນຫາເລື່ອງງົບປະມານນີ້ແຫຼະພີ່ນ້ອງເອີຍ ບໍ່ມີຊິໃຫ້ເພິ່ນເນາະ ເຮົາກະບໍ່ຮູ້ຊິເຮັດຈັ່ງໃດ ທາງບັກຫຼ້າກໍເບິດງົບແຫຼະ. ຊິເປີດຕົວນີ້ບໍ່? ຮະ? ຕົວນີ້ເປີດ ອັນນີ້ ເປີດປະຕູໜ້ອຍ. ເອີ ຢາກເປີດບໍ່? ເປີດກໍໄດ້ ເອົາໜ້າມາຕັດ ເອົາຜ້າມາຕັດ ຕັດ ແລ້ວເຮັດປະຕູໃສ່ເນາະ. ໄປວາງແຜນ ພໍໄດ້ໜ້າຕ່າງແດ່ເນາະ ສ່ອງລົມ ແລ້ວກໍເປີດໄດ້ທາງຂ້າງທີ່ເຈົ້າບອກ ເພາະວ່າທາງບັກຫຼ້າຊິໄດ້ສັ່ງປູນສັ່ງຫຍັງມາພີ່ນ້ອງເອີຍ ແຕ່ເພິ່ນກໍຖົມຮຽບຮ້ອຍແລ້ວເນາະ. ເປີດປິດໄດ້. ເອີ ເປີດປິດເນາະ. ແມ່ນ ເວລາໄປໃສມາໃສກໍຢ້ານຄົນຂີ້ລັກຄືກັນ. ເອີ ແມ່ນແຫຼະ ແບບວ່າປະຕູນີ້ບໍ່ຄືປະຕູແປ້ນ. ເອີ ຢ້ານຄືກັນ. ແມ່ນໆ ນັ້ນແຫຼະ ມັນບໍ່ຮຽບຮ້ອຍເນາະ. ແມ່ນ ມັນບໍ່ຮຽບຮ້ອຍ ບໍ່ຄືແປ້ນ ປິດ. ນີ້ພີ່ນ້ອງເອີຍ ມີແຕ່ວ່າ ອັນນ່າ ພີ່ນ້ອງ ອັນນ່າ ເທຄານຂຶ້ນເນາະ. ເທຄານ ກັນປວກກັນຫຍັງໃຫ້ເພິ່ນກ່ອນພີ່ນ້ອງເອີຍ. ເທ ໄມ້ນີ້ ເທທັບເລີຍກໍໄດ້ເນາະ ເທໄປພຸ້ນເລີຍ ຢ້ານປວກມັນຂຶ້ນ. ປວກມັນບໍ່ຂຶ້ນ. ດຽວຊິຊື້ປູນມາກ່ອນ ສັ່ງມາ ສັ່ງປູນມາແລ້ວກະຊິໄດ້ລົງມືເຮັດເນາະພີ່ນ້ອງ ຫຼືວ່າຖ້າວ່າງໆ ອະ ຊິມາເຮັດຊ່ອຍເພິ່ນເນາະ. ແຕ່ວ່າລາວວຽກຫຼາຍອີ່ຫຼີພີ່ນ້ອງເອີຍ. ໂອ້ ເລື່ອງເຮັດຊ່ອຍນີ້ກະ ມັນກະຊິມາເຮັດໄດ້ບໍ່ພໍຊົ່ວໂມງ 2 ຊົ່ວໂມງ ເພາະວ່າເຮົາຕ້ອງ ມັນຫຼາຍເຂດພີ່ນ້ອງເອີຍ ແຕ່ວ່າບໍ່ມີເວລາ ເພາະທັງອ້າຍໝື່ນແດ່ ທັງອັນແມ່ຕູ້ໄທແດ່ ທັງເອື້ອຍລີແດ່ພີ່ນ້ອງເອີຍ ຊິເຂົ້າໄປຕິດຕາມເບິ່ງເນາະ. ແຕ່ວ່າຊິມາເບິ່ງນຳເນາະ. ຄືວ່າແຫຼະພີ່ນ້ອງເອີຍ ດຽວບັກຫຼ້າຊິຊື້ຫີນຊາຍປູນເນາະ ແລ້ວກະດິນບລັອກ ແລ້ວກະຊິໄລ່ເບິ່ງງົບປະມານ ເພາະວ່າງົບປະມານເພິ່ນ 300 ເນາະ ມັນເຫຼືອເທົ່າໃດຈັ່ງວ່າກັນໃໝ່ ແຕ່ວ່າໄລ່ເບິ່ງແລ້ວແທບຈະບໍ່ເຫຼືອເນາະ. ຖ້າບໍ່ເຫຼືອກະ ອັນດັບແລກກະ ມີແຕ່ວ່າຊິເອົາດິນບລັອກກໍ່ອ້ອມ ພໍໄດ້ເທຄານເນາະ. ນີ້ພີ່ນ້ອງເອີຍ ມາຕິດຕາມເບິ່ງນຳກັນພີ່ນ້ອງ ວ່າຊິເປັນຈັ່ງໃດຕໍ່ເນາະ. ທາງບັກຫຼ້າກໍຢາກກໍ່ຫຍັງໃຫ້ເພິ່ນ ແລ້ວກໍຢາກເທພື້ນເນາະພີ່ນ້ອງ ຕິດທີ່ງົບປະມານມັນຍັງບໍ່ພໍເນາະ ເພາະວ່າງົບປະມານກະເພິ່ນ ທາງຜູ້ໃຫຍ່ເພິ່ນຝາກມາ 300 ເດີ ຄືທາງເອື້ອຍລິຊາເພິ່ນກະເຕັມທີ່ແລ້ວໃດ໋. ໂດຍ ຂອບຄຸນມາກ ໆ ເພິ່ນທັງອັນຊື້ເຮືອນ ທັງຊື້ດິນເນາະ. ໂດຍ. ຫຼາຍສິ່ງຫຼາຍຢ່າງເພິ່ນເຮັດໃຫ້ພີ່ນ້ອງ ເພິ່ນກໍຫຼາຍກວ່າໝູ່ ເພິ່ນກໍເບິດຫຼາຍແລ້ວໃດ໋ ເບິດຫຼາຍແລ້ວ ເບິດເປັນພັນປາຍ 2000 ໂດຍ. 2000 ກວ່າແຫຼະພີ່ນ້ອງເອີຍເນາະ. ແຕ່ວ່າບໍ່ມີຄ່າສ້າງນີ້ແຫຼະພີ່ນ້ອງ ຈັກຊິເຮັດຈັ່ງໃດຕໍ່ເນາະ. ແຕ່ວ່າເລື່ອງຫີນຊາຍຫຍັງເຮົາກໍຕ້ອງສັ່ງມາຢູ່ແລ້ວ ແຕ່ວ່າປູນເອົາເຂົ້າມາເກັບໄວ້ຢູ່ໃນເນາະ. ໂດຍ. ພີ່ນ້ອງ ຫີນຊາຍປະໄວ້ຢູ່ນອກ ແລ້ວກະດິນບລັອກ ດິນບລັອກນີ້ຄືມື້ທີ່ອັນນະ ເຮົາກະເນັ່ງເຊືອກ ໂດຍ. ແລ້ວເຮົາກໍຂຸດເປັນຮ່ອງໄປ ແລ້ວເອົາດິນບລັອກປ້ອນລົງໄປ ເຮັດຕີຄູ່ກັນ ແລ້ວກະໃສ່ເຫຼັກ ເຫຼັກນີ້ ໂອ້ ເຫຼັກນີ້ກໍແພງພີ່ນ້ອງເອີຍ 8 ແມັດເສັ້ນໜຶ່ງຫາ 80 ພັນຕໍ່ເສັ້ນ ເຫຼັກແພງພີ່ນ້ອງເອີຍ. ມັນກໍຊິອຸກອັ່ງນຳເຫຼັກນີ້ແຫຼະ ຢ່າງໜ້ອຍກໍໄດ້ເຫຼັກອ້ອມເບິດນີ້ເນາະ ກໍຍັງໄຄເນາະ. ໂດຍ. ດຽວຊິໄລ່ເບິ່ງກ່ອນເນາະ ງົບປະມານທີ່ເຫຼືອເດີ. ໂດຍ. ຖ້າວ່າມັນບໍ່ພໍປານໃດ ເຮົາກໍຊິຈັ່ງວ່າກັນໃໝ່ເນາະ. ເອົາ ສູ້ໆກ່ອນເດີ. ໂດຍ. ອົດເອົາກ່ອນ. ໂອ້ ອັນນີ້ເຮັດທາງນ້ຳກິນເນາະ. ໂດຍ. ມັນກໍເຢັນຢູ່ໃດ໋ນີ້ ເຮົາເປີດປະຕູຖິ້ມໄວ້ເນາະ. ແມ່ນ. ລົມ ເຢັນ ນີ້ພີ່ນ້ອງເອີຍ ນ້ຳກິນເພິ່ນ ໂອ້ ໃສຂະໜາດເນາະ. ໂດຍ. ຮັດແບບຊີ້ແຫຼະ ຍຸງມັນຈັ່ງບໍ່ເຂົ້າ. ພີ່ນ້ອງເອີຍ ນີ້ ຖ້າວ່າບໍ່ເຮັດດີໆກໍປວກ ຢ້ານແຕ່ປວກຫັ້ນແຫຼະ ພີ່ນ້ອງເອີຍ. ນີ້ ມັນຂຶ້ນໄປແຫຼະເນາະ. ເອົ້າ ໂອເຄ ໃຫ້ກຳລັງໃຈຄືເກົ່າ ກະມາບອກ ພັກເບິ່ງອີກສອງສາມມື້ ເຮົາຈະໄດ້ສັ່ງອັນນະ ຫີນກັບຊາຍເຂົ້າມາໃຫ້ເດີ ແລ້ວກະດິນບລັອກ ແລ້ວຈັ່ງຊິເບິ່ງວ່າມັນບໍ່ພໍອີ່ຫຍັງແດ່ ພີ່ນ້ອງເອີຍ. ກະຊິບອກໄປໃນຄລິບນີ້ແຫຼະ ພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ທາງເອື້ອຍບົວຕາສີກະງົບບໍ່ພໍ ພີ່ນ້ອງເອີຍ ແຍ່ເດ້ນີ້ເນາະ. ຊິເຮັດເອງໄດ້ຢູ່ບໍ່ນີ້ ເຮັດນຳກັນບາງເທື່ອ ເພາະວ່າລູກເຈົ້າຫັ້ນນະເນາະ ພາລູກເຮັດ ແຕ່ເຮົາຊິສອນວິທີນະເນາະ. ແຕ່ຂອງຫຼ້າກໍບໍ່ຄ່ອຍເປັນເລື່ອງປູນປານໃດເນາະ ແຕ່ວ່າພໍຮູ້ຄ່າວໆຢູ່ເນາະ ປະສົມປູນເນາະ. ຂໍຄົນໃນບ້ານນັ້ນແຫຼະມາຊ່ອຍ ບໍ່ຮູ້ຈັກຄືກັນ ລູກຂ້ອຍກໍບໍ່ຮູ້ຈັກ ບໍ່ຮູ້ປູນເນາະ ພີ່ນ້ອງ. ເອົ້າ ແລ້ວມັນເສຍປູນເສຍ ຊື້ປະຊື່ ເອົາ ມັນບໍ່ງາມ. ດຽວໆ ອ່ະ ພີ່ນ້ອງເອີຍ ທາງວາລາກໍຊິ ອັນນ່າ ເບິ່ງງົບປະມານວ່າມັນຊິເຫຼືອ ຫຼືມັນຊິພໍ ພີ່ນ້ອງ. ແຕ່ທີ່ຈິງອະ ມັນໄລ່ເບິ່ງແລ້ວ ມັນຖືກຢູ່ 5 ລ້ານປາຍແຫຼະ ເງິນຢູ່ 6 ລ້ານກວ່າເນາະ 300 ມັນບໍ່ພໍທີ່ແນ່ໆ ພີ່ນ້ອງ. ວາລາກໍຕ້ອງຊື້ເຫຼັກ ຊື້ດິນບລັອກເນາະ ດິນບລັອກຄືກໍ່ຕີນມັນຊື່ໆເນາະ. ແລ້ວບັດນີ້ຖ້າກໍ່ຕີນເທຄານນະ ວ່າງ່າຍນະ ເທຄານມັນຈັບກັນ ແລ້ວຈັ່ງມາເທພື້ນເລີຍທີດຽວເນາະ. ໂດຍ ເອົາ ຖ້າວ່າເທພື້ນແລ້ວກໍໂອເຄແລ້ວບັດນີ້ເນາະ. ໂດຍ ໄຄແນ່ບັດນີ້ເນາະ. ໂດຍ ມີແຕ່ເຈາະໜ້າຕ່າງຂຶ້ນເທິງໆ ພີ່ນ້ອງເອີຍ. ໂດຍ ແລ້ວກໍເຈາະທາງນີ້ພໍໄດ້ເບິ່ງໝູເບິ່ງຫຍັງເດີ. ໂດຍ ເອົາ ໂອເຄ ພີ່ນ້ອງເອີຍ ວາລາກໍຊິເຂົ້າໄປຕິດຕາມເບິ່ງເລື່ອງຂອງທາງແມ່ຕູ້ໄທຕໍ່ ແລະກໍທາງອ້າຍໝື່ນຕໍ່ ພີ່ນ້ອງເອີຍເນາະ. ໂດຍ ຄລິບນີ້ກໍຊິໄດ້ຂໍຕົວລ່ຳລາກ່ອນເດີ. ໂດຍ ມື້ໜ້າຊິເຂົ້າມາຢ້ຽມຢາມໃໝ່ ແລ້ວກໍຊິເຂົ້າມາສັ່ງອັນນັ້ນແຫຼະ ຫີນຊາຍປູນແຫຼະມາເບິ່ງເດີ. ໂດຍ ເອົາ ໂອເຄ ພີ່ນ້ອງເອີຍ ທາງວາລາກໍຊິໄດ້ຂໍຕົວລ່ຳລາກ່ອນ ພີ່ນ້ອງເອີຍ. ຝາກໄວ້ຕິດຕາມຄລິບຕອນຕໍ່ໄປເນາະ. ໂດຍ ຄລິບນີ້ຂໍກ່າວຄຳວ່າສະບາຍດີເດີ. ສະບາຍດີປ້າຫຼ້າ. ໂດຍ ແລະ ສະຫວັດດີ ຂອບໃຈຫຼາຍໆເດີ. ໂດຍ ໂດຍ ຢູ່ດີມີແຮງເດີ ໂດຍ ສຸຂະພາບແຂງແຮງເດີ ທີ່ມາຊ່ວຍເຫຼືອຂ້ອຍ ໃຫ້ລ່ຳໃຫ້ລວຍ ເອື້ອຍລິຊາເນາະ ໃຫ້ ຖືກເລກລາງວັນທີໜຶ່ງ ໃຫ້ຖືກຫຼາຍໆກວ່ານີ້ເດີ. ສາທຸເດີ ສາທຸ ສາທຸ ທາງເອື້ອຍລິຊາເນາະ ຄົນທຸກຄົນທີ່ຜູ້ຊ່ວຍເຫຼືອຂ້ອຍໄດ້ ຂໍໃຫ້ລ່ຳໃຫ້ລວຍທຸກຄົນ ສາທຸ ໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງເດີ ທາງແມ່ຕູ້ ອັນນັ້ນຄືກັນ ເຊັ່ນກັນ USA ເບົາຫຼ້າ ເບົາອັນນັ້ນ ເບົາຄວາມ ເບົານ້ອຍ ແມ່ຕູ້ USA ບໍ່ ແມ່ຕູ້ນົງເຄີຍຊ່ວຍເນາະ. ໂດຍ ແຕ່ຫຼັກໆກໍຄືທາງເອື້ອຍລິຊາຫັ້ນແຫຼະເນາະ ຂໍໃຫ້ເພິ່ນຢູ່ດີມີແຮງ ແມ່ນ ໃຫ້ເຂົາສຸຂະພາບແຂງແຮງເດີ ແລ້ວກໍທາງແມ່ທ່ອນແກ້ວນຳ ເຈາະນ້ຳບາດານໃຫ້ເຈົ້າເດີ. ແມ່ນ ໃຫ້ເຂົາສຸຂະພາບແຂງແຮງ ລ່ຳລວຍຄືກັນເດີ ເນາະ ສາທຸ ຢູ່ດີມີແຮງຄືກັນ. ແຕ່ວ່າທາງແມ່ຕູ້ເພິ່ນກໍຊິເຂົ້າໄຟໃຫ້ແຫຼະ ແຕ່ວ່າລໍມໍເຕີຊື່ເນາະ. ໂດຍ ມໍເຕີ ເອົາ ມໍເຕີ ໂອເຄ ໂດຍ ທາງວາລາກໍຊິໄດ້ລ່ຳລາໄປກ່ອນ ພີ່ນ້ອງເອີຍ. ຄລິບນີ້ກໍຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີ ພີ່ນ້ອງເອີຍ. ພໍ້ກັນໃໝ່ ບາຍບາຍ. ໂດຍ.